ສະບາຍດີທຸກຄົນ, ມື້ນີ້ຊິພາມາເລາະມະຫາໄລແຫ່ງຊາດ, ເອີ້ນສັ້ນໆກໍວ່າ ມຊ ເນາະ. ເຮົາມາເບິ່ງກັນເລີຍ. ຕະຫຼາດເຂດດົງໂດກ. ໂອ້ຍ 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 ສຽວນະ. ວ້າວ ຄົນຫຼາຍແທ້ ຄົນຫຼາຍ. ອ້ອມ ມຊ ອ້ອມ ມຊ ຄືລົດ. ເຂົາຈະສ້າງໃໝ່ຕົວນີ້. ພາເລາະດົງໂດກ ພາເລາະດົງໂດກ. ນີ້ເປັນໂຮງຮຽນພອນສະຫວັນ. ຈອດບໍ່? ມາຈອດໃສແຫຼະ ທີ່ໂຮງຮຽນພອນສະຫວັນ. ເປັນຮົ້ວຂອງ ມຊ ແລ້ວ ມະຫາໄລແຫ່ງຊາດ. ຊ້ານີ້ເດີ ຊິຮອດລະ. ທັນບໍ່ບຸ? ເປັນໜ້າ ອັນນີ້ຈະເປັນໂຮງຮຽນອະນຸບານລ້ຽງເດັກໂຕນີ້ ມັນກະຢູ່ໃນຮົ້ວຂອງ ມຊ ນີ້ ເປັນປະມານນີ້. ຂີ່ລົດໄວໜ້ອຍໜຶ່ງເນາະ ກະເລີຍມອງວ່າ ມີອັນນັ້ນພ້ອມ ອາເມຊອນພ້ອມນີ້ ອາເມຊອນສ້າງຢູ່ໃນ ມຊ ນີ້ ຕອນຂ້ອຍຮຽນຍັງບໍ່ມີ ຕອນຂ້ອຍຮຽນ. ອັນນີ້ຈະເປັນຕຶກຂອງເສດຖະສາດ ບໍລິຫານທຸລະກິດເນາະ. ຕອນຂ້ອຍຮຽນກະຮຽນຢູ່ຕຶກນີ້ແຫຼະ ແຕ່ກະຍ່າງອ້ອມໄປອ້ອມມາແຖວນີ້ແຫຼະ. ອັນນີ້ຈະເປັນໂຕຫີນຂອງ ເຂົາເຈົ້າຮ້ອງໂຕຫີນຕົ້ນມ່ວງໂຕນີ້ ຂອງຄະນະເສດຖະສາດ. ອັນນີ້ກະຈະບໍ່ມີຄົນເນາະ ເພາະວ່າພາກຮຽນບໍ່ມີຄົນ. ຖ້າແມ່ນຕອນຮຽນຫັ້ນແມ່ນຄົນຈະເຕັມເລີຍ. ນີ້ຈະເປັນໜ້າຄະນະເຮົາ. ໂຕນີ້ກະຈະເປັນຫໍສະໝຸດ. ພາເລາະຄະນະອັກສອນສາດ. ອ້ອມຮົ້ວຂອງຄະນະອັກສອນສາດກະຈະມີຕົ້ນໄມ້ສວຍສົດງົດງາມ, ມີດອກຄູນພ້ອມ. ດອກຄູນນີ້ມັນບານຕັ້ງແຕ່ຕອນ ປີໃໝ່ລາວພຸ້ນນະ. ອັນນີ້ກໍຈະແມ່ນຫໍສະໝຸດກາງຂອງ ມຊ. ຕັ້ງແຕ່ຮຽນມາກໍບໍ່ເຄີຍເຂົ້າຈັກເທື່ອດອກອັນນີ້ ເພາະວ່າມັນໄກຈາກຄະນະນັ້ນ ກໍເລີຍບໍ່ໄດ້ມາ. ມັນກໍຈະເປັນເດີ່ນຂອງຄະນະອັກສອນສາດ. ດອກຄູນກໍຍັງບານຢູ່. ຕົ້ນດອກຈຳປາກໍຫຼາຍ ແຕ່ບໍ່ທັນມີດອກ. ເຮົາກໍຈະຍ່າງເຂົ້າມາທາງໃນ. ອັນນີ້ກໍເປັນພາກວິຊາພາສາອັງກິດ ຕົວນີ້ ບ່ອນທີ່ໝູ່ຮຽນເລີຍ ປຸຍລາວຮຽນຢູ່ນີ້ ຕຶກນີ້ແຫຼະ. ອັນນີ້ກໍຈະເປັນໂຕຫີນ ໂຕຫີນ ເວລາທີ່ນັກຮຽນມາເລີກພັກທ່ຽງບໍ ຫຼືວ່າເລີກຫຼັງຈາກຮຽນກໍພາກັນມານັ່ງລົມກັນຢູ່ນີ້ ຫຼືວ່າຮຽນໜັງສື. ສຳລັບມື້ນີ້ເອົາສ່ຳນີ້.